ຮໂລ ສະບາຍດີທຸກຄົນ. ມື້ນີ້ປັນຈະພາທຸກຄົນມາເຮັດສະຕໍເບີຣີແບບເຄືອບນ້ຳຕານ ແບບກອບໆຫັ້ນນະ. ເຫັນແບບເຂົາເຈົ້າເຮັດລົງຢູທູບຫຼາຍເນາະ, ປັນກໍເລີຍຢາກລອງມາເຮັດເບິ່ງ ແລ້ວກໍໄດ້ສູດມານຳ ແລ້ວກໍໄດ້ສູດແບບມານຳເຂົາເຈົ້າຫັ້ນນະ ແບບເຂົາເຈົ້າສອນມາ. ສ່ວນປະກອບກໍມີແບບນີ້ເລີຍ ໜຶ່ງ ໄມ້ຈິ້ມແຂ້ວ, ສອງ ກໍຄືແບບນີ້ ນ້ຳແຂງນ້ຳກ້ອນແບບເຢັນໆເນາະ, ເອົາແບບເຢັນ ແຊ່ນ້ຳແບບເຢັນຈັດໆຫັ້ນນະ. ແລ້ວກະມີນີ້ ນ້ຳຈອກໜຶ່ງທີ່ເຮົາຈະເຮັດແບບນ້ຳເຊື່ອມນ້ຳຕານຫັ້ນນະ. ແລ້ວກະມີນ້ຳຕານ. ກ່ອນເຮົາຈະຕົ້ມນ້ຳຕານນີ້ໃສ່ນ້ຳຈອກໜຶ່ງ ແລ້ວກໍຈະມີນ້ຳຕານເນາະ, ນ້ຳຕານນີ້ຕ້ອງໃສ່ສາມຈອກຕໍ່ນ້ຳຈອກໜຶ່ງ ເວລາທີ່ເຮົາຈະຕົ້ມນ້ຳຕານຫັ້ນນະ. ແລ້ວກະຂາດບໍ່ໄດ້ກໍຄືນີ້ ສະຕໍເບີຣີ. ອັນຫາສັ່ງມາຈາກຊຽງໃໝ່ເນາະ ສະຕໍເບີຣີນະ ສົດໆ. ນີ້ ມັນຈະບໍ່ສຸກປານໃດເທື່ອ ເພາະວ່າແບບສັ່ງມາແບບນີ້ ຄັນສັ່ງມາສຸກຫຼາຍມັນກໍຈະຢ້ານມັນເນົ່າ. ຂັ້ນຕອນທຳອິດກໍຄືເຮົາຕ້ອງໄປຕົ້ມນ້ຳຕານກ່ອນ. ໄປ ຕອນນີ້ເຮົາກໍໄດ້ຕົ້ມນ້ຳຟົດໆແລ້ວເນາະ ແລ້ວກໍເອົານ້ຳຕານໃສ່ເລີຍ. ເອົານ້ຳຕານໃສ່ສາມຈອກເນາະ ສາມຈອກຕໍ່ນ້ຳຈອກໜຶ່ງ. ໃສ່ນ້ຳຕານໄປສາມຈອກແລ້ວເນາະ, ຫຼັງຈາກນັ້ນເຮົາກໍຄົນໆມັນຈົນກວ່າມັນຈະລະລາຍໝົດ ແລ້ວກໍເປັນແບບໜຽວໆ. ຫຼັງຈາກທີ່ນ້ຳຕານເປື່ອຍແລ້ວເນາະ ເຮົາກໍຜ່ອນໄຟເຮັດປານກາງ ແລ້ວກໍປ່ອຍໃຫ້ມັນຕົ້ມຢູ່ນີ້ແຫຼະ. ເຮີ້ຍ ທຸກຄົນ ຕົ້ມໄປຕົ້ມມາແລ້ວມັນເປັນແບບນີ້ ມັນແຂງໝົດ ກາຍເວລາເນາະ ເພາະວ່າບໍ່ໄດ້ສຶກສາມາດີ. ໂອ້ຍ ໄດ້ຕົ້ມໃໝ່. ເຮັດແນວໃດດຽວນີ້? ເຮັດແນວໃດເອົາສະຕໍເບີຣີມາຈຸ່ມນີ້? ທຸກຄົນ ເຮົາຈະໄດ້ເຮັດການຕົ້ມນ້ຳຕານໃໝ່ເນາະ ເພາະວ່າເມື່ອກີ້ຫັ້ນມັນບໍ່ໄດ້ແລ້ວ ມັນກາຍເວລາ ເຮົາຕົ້ມຜິດສູດ ດູ ເປັນແນວນີ້ໝົດ ຄືເກືອເລີຍ. ເພາະວ່າເຮົາຕົ້ມມັນເກີນເວລາ ມັນແຂງໝົດເລີຍ ມັນບໍ່ເປັນອັນນ້ຳໜຽວໆ. ຕອນນີ້ເຮົາກໍໄດ້ຕົ້ມນ້ຳຕານມາແລ້ວ ມາເບິ່ງເລີຍເນາະວ່າຮອບທີສອງຊິເປັນແນວໃດ. ຕອນນີ້ເຮົາກໍໄດ້ກຽມສະຕໍເບີຣີໄວ້ເນາະ ແລ້ວກະນີ້ ທີ່ຈິງນະ ເຂົາເຈົ້າວ່າແບບນ້ຳແຂງນີ້ນະ ບໍ່ຈຳເປັນຕ້ອງໃສ່ກໍໄດ້ ຈັກໜ້ອຍເນາະ ເພາະມັນນ້ຳຕານໄດ້ແລ້ວ ເຮົາຈະເອົານີ້ຈຸ່ມລົງເລີຍ. ໃນເມື່ອເຮົາແບບ ອັນຫຍັງເກາະ ປົດໄຟເນາະ ເຮົາກໍຈຸ່ມທັນທີເລີຍ ຢ້ານນ້ຳຕານມັນແຂງປະ ປະມານນີ້. ໂຕນີ້ເຮົາຊິລອງແຊ່ນ້ຳແຂງເບິ່ງວ່າມັນ ໂຕໃດມັນຊິເປັນກ່ອນກັນເນາະ ເບິ່ງ. ເຮົາລອງມາເບິ່ງເນາະວ່າໂຕນີ້ກັບໂຕນີ້ ໂຕໃດມັນຊິກອບເນາະ. ຈະເອ ທຸກຄົນ ໂຕນີ້ກໍໄດ້ເຮັດເປັນທີ່ຮຽບຮ້ອຍແລ້ວເນາະ. ໂຕນີ້ຫັ້ນບໍ່ແຊ່ນ້ຳແຂງເນາະ ແລ້ວໂຕນີ້ຫັ້ນແຊ່. ເຮົາມາລອງກິນເບິ່ງເລີຍວ່າໂຕໃດມັນຊິກອບ ໂຕໃດມັນຊິເປັນອັນນະ. ໂຕນີ້ກໍ ໂຕນີ້ຫັ້ນບໍ່ແຊ່ນ້ຳແຂງ ເບິ່ງ ໝາກນີ້ຊະ. ເອົາ ອຸ້ຍ ມັນຄືວ່າຍືດໆໄວ້ ຄືຊິບໍ່ເປັນນີ້ນະ ຄືມັນຍືດໆຫວາ ເບິ່ງ. ບໍ່ເປັນ ແຕ່ລົດຊາດມັນກໍແຊບຢູ່ໃດ໋ ແຕ່ມັນບໍ່ກອບ. ເບິ່ງ ມາລອງໂຕນີ້ ໂຕນີ້ຫັ້ນແຊ່ນ້ຳແຂງເນາະ ໜ້າຈະກອບ ໂຕນີ້ນະ. ທຸກ ທຸກຄົນ ຈານມື້ກີ້ບໍ່ເປັນເນາະ ລອງມາລອງຈານນີ້ເບິ່ງ ເພາະວ່າໂຕນີ້ມັນແຊ່ນ້ຳແຂງເນາະ ວ່າມັນຊິເປັນກອບໆ ຫຼືບໍ່. ເອົາເລີຍ. ຕິດແຂ້ວ. ໂອ້ ຫ່າງເອີຍ ໂອ້ຍ ອຸປະກອນຫຍັງຕິດແຂ້ວຄືອີກຫ່າ. ບໍ່ຜ່ານ ບໍ່ໄດ້ເດີ ບໍ່ເປັນເນາະ ຕິດແຂ້ວອີກແຮງ ເຮັດບໍ່ເປັນເນາະ. ຈົບລາຍການພຽງເທົ່ານີ້ເດີ. ບໍ່ແມ່ນວ່າຊິເຮັດ ເຫັນເຂົາເຈົ້າເຮັດແລ້ວວ່າຊິງ່າຍໆ ທີ່ຈິງມັນບໍ່ໄດ້. ທຸກຄົນ ສຳລັບຜູ້ໃດທີ່ແບບຢາກເຮັດອັນໝາກສະຕໍເບີຣີ ອັນເຄືອບນ້ຳຕານແບບກອບໆ ນະເນາະ ໃຫ້ສຶກສາໃຫ້ມັນດີ ໃຫ້ແບບມັນກໍມີຫຼາຍແບບ ຫຼາຍສາເຫດເນາະ ທີ່ມັນຈະເປັນແນວນີ້ນະ. ເບິ່ງດູ ບໍ່ເປັນ ເສຍດາຍຫຼາຍໆ ເນາະ ແຕ່ວ່າກໍອີກກິນ ເພາະວ່າໄດ້ເຮັດແລ້ວ ຕັ້ງໃຈເຮັດ. ສຳລັບຜູ້ໃດ ຄລິບນີ້ກໍຝາກໄວ້ສ່ຳນີ້ລະ ດຽວຄລິບໜ້າຊິພາເຮັດແມ່ນຫຍັງ ແລ້ວກໍຕິດຕາມເນາະ. ໄປ ເອີຍ ດຽວ ຢ່າລືມກົດໄລ ກົດແຊ ກົດ Subscribe ຫົວສີໄຄ ຜັກບົວ. ໄປແລ້ວ ບາຍບາຍ.